ຍາມແລງໆ ພີ່ນ້ອງ ນີ້ອ້ອຍ 50 ໄຮ່ນີ້ ຕັດສອງມື້ຊິແລ້ວແລ້ວ ພີ່ນ້ອງບ້ານຕົ້ນເຜິ້ງເຮົາຕັດ ກຳລັງເອົາຂຶ້ນລົດ. ມື້ນີ້ກໍຝົນຕົກແຮງເດ້ ມື້ນີ້ກໍ ປາດໂທ້ ເບິ່ງຜູ້ໃດກໍປຽກເປະໆ. ນີ້ນັກກອງເຮົາເນາະ ສຸດຍອດເລີຍນັກກອງເຮົານີ້ ທ່ານໄຊ ບ້ານຕົ້ນເຜິ້ງ ຂອງແທ້ ຂອງແທ້ເນາະ. ທ່ານກາເພິ່ນຍ່ອງມື້ນີ້ ລົດນີ້ກໍໄດ້ຫົກລົດແລ້ວ ອ້ອຍ ຢູ່ທາງບ້ານນາຊາຍ ນີ້ຍັງຍາວຢູ່ນີ້. ທັງເຈ້ບັດນີ້ເຮົາກໍບຸກເປັນບຸກ ຊິເອົາອ້ອຍອອກໄປປູກແລ້ວພີ່ນ້ອງ. ພີ່ນ້ອງຢູ່ຝັ່ງໄທເປັນຈັ່ງໃດ ສະບາຍດີບໍ່? ຍາມແລງໆ ກະທ້ອງຟ້າມັນກະ ອາກາດເຢັນໆ ແສງຕາເວັນ. ຢູ່ປະເທດລາວເຮົາຊິກອງເອົາຈັ່ງຊີ້ເດີ ຢູ່ປະເທດລາວເຮົາ ຕັດລະກອງໂລດນີ້. ທາງທ່ານໄຊ ມື້ນີ້ເພິ່ນບາຍລະ 2,000 ບາດມື້ນີ້. ເພິ່ນໄດ້ 2,000 ບາດມື້ນີ້ ເມືອເພິ່ນຊິໃຫ້ເມຍ 1,000 ວ່າ 1,000 ເພິ່ນຊິຫັກໄວ້ວ່າ.